ແນວໃດລົດຊາດ? ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນແລງວັນນີ້ ຂ້ອຍກະຊິພາມາເບິ່ງເນາະ ຂ້ອຍຊິເຮັດກິນອັນໝີ່ເນາະ ລະຫວ່າງໝີ່ຈີນກັບໝີ່ໄທເນາະ. ນີ້ ໝີ່ສອງຫໍ່ ໝີ່ຈີນມັນຈະເປັນຫໍ່ໃຫຍ່ເນາະ ນີ້ຫໍ່ໃຫຍ່ ສຳລັບໝີ່ຈີນນີ້ ເທື່ອນີ້ກະເທື່ອທຳອິດທີ່ຂ້ອຍລອງກິນ ຜ່ານມາບໍ່ເຄີຍກິນເນາະ. ອັນນີ້ກະເບົາຍູເພິ່ນເອົາມາຈາກບໍລິສັດຫັ້ນແຫຼະ ບໍລິສັດທີ່ເຮັດຄຳເນາະ ເພາະວ່າເບົາຍູໄປເຮັດວຽກນຳຄົນຈີນ ກະເລີຍເພິ່ນໄດ້ໝີ່ຈີນມາເນາະ. ຫໍ່ໃຫຍ່ກວ່າໝີ່ໄທ ຫຼືວ່າໝີ່ຫວຽດ. ສ່ວນໝີ່ໄທເນາະ ກະຄືໝີ່ໄວໆ ໝີ່ໄວໆ. ສົມທຽບຄວາມແຊບລະຫວ່າງໝີ່ອັນໄທກັບໝີ່ຈີນ. ເພາະວ່າຜ່ານມາກະເຮົາບໍ່ຄ່ອຍໄດ້ກິນປານໃດເນາະ ປະເພດໝີ່ໄທ ຫຼືວ່າໝີ່ຈີນ. ສ່ວນຫຼາຍເຮົາກິນແຕ່ໝີ່ຫວຽດເນາະ. ກະມີ FC ຈາກຝັ່ງໄທເພິ່ນບອກໃຫ້ພວກເຮົາລອງກິນໝີ່ໄທ ເພາະວ່າເພິ່ນເບິ່ງໃນຄລິບຂອງເຮົານີ້ກິນແຕ່ໝີ່ຫວຽດເນາະ. ກະເລີຍວັນນີ້ມີໂອກາດຊິມາທົດລອງກິນ ລະຫວ່າງໝີ່ຈີນກັບໝີ່ໄທ ອັນໃດມັນແຊບກວ່າກັນ. ແຕ່ວ່າກ່ອນເຮົາຊິກິນ ເຮົາກະຕ້ອງເບິ່ງວັນທີຜະລິດ ຫຼືວ່າວັນໝົດອາຍຸເນາະ. ອັນນີ້ ວັນໝົດອາຍຸ ເດືອນ 11 ປີ 2026. ແລ້ວໝີ່ໄທອີກ ເດືອນ 3 ປີ 2027. ເຂົາຜະລິດນີ້ແມ່ນປີ 2026 ໝົດອາຍຸປີ 2027. ໝີ່ໄທ າວ ໝີ່ຈີນ. ເຄື່ອງປຸງ ຄືຊິເຜັດແທ້ໃດ໋ ໝີ່ຈີນນີ້. ທຸກຄົນສັງເກດເບິ່ງໜ້າຕາ ອັນນີ້ໝີ່ໄທ ນີ້ໝີ່ຈີນ ແຕ່ຊິເອົານ້ຳຮ້ອນມາເທໃສ່ເລີຍ. ໃສ່ຫອມບົ່ວ ໃສ່ໝາກເຜັດລົງອີກ. ປິດໄວ້ ເຮົາໃສ່ນ້ຳປາອີກ ເພາະວ່ານ້ຳທີ່ເຮົາເທລົງຫັ້ນຄ່ອນຂ້າງຫຼາຍ ຢ້ານວ່າມັນຈາງ. ອີກຢ່າງ ຖ້າວ່າໃສ່ນ້ຳປານີ້ ມັນມີຄວາມແຊບຄວາມນົວ. ໃສ່ໝົດຊອງ. ເຮົາຊວນອາເຕື້ອຍມາກິນນຳ ມາລອງລົດຊາດນຳກັນ ມານັ່ງຢູ່ເທິງເຮືອນໃຫຍ່. ເປີດເບິ່ງເບິ່ງ. ໂອ້ ເອົາງົມໄວ້ຄ່ອນຂ້າງດົນ ເພື່ອຈະໃຫ້ມັນສຸກ. ຄັນມັນບໍ່ສຸກ ມັນບໍ່ຄັກປານໃດ. ອັນນີ້ໝີ່ຈີນ ນີ້ໝີ່ໄທ. ຄັ້ງແລກທີ່ເຮົາໄດ້ກິນໝີ່ຈີນ. ມາໃກ້ໆເລີຍ ຊິລອງລົດຊາດ. ຫົວຫຍັງອີກ? ເອົາ ມາ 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 ມາແຊບນຳກັນພີ່ນ້ອງ. ລອງໝີ່ຈີນກ່ອນທຸກຄົນເອີຍ. ຊ່ວງເຮົາຍັງນ້ອຍເຄີຍເຫັນແຕ່ຄົນຈີນທີ່ມາຢູ່ບ້ານເຮົາ ເຂົາກິນ. ດຽວນີ້ເຮົາຈຶ່ງໄດ້ກິນ. ແຊບຢູ່. ກິນໝີ່ໄທອີກ. ໝີ່ໄທນີ້ລຸ້ນໄວໆເນາະ ໝີ່ໄທກໍມີຫຼາຍ ມີຢຳໆ ໄວໆ. ໂອ້ ຍາວ ຕັດ ຕັດ ເອົາ. ແນວລະແບບ. ແຊບແນວລະແບບເນາະ. ໝີ່ໄທກໍແຊບ ໝີ່ຈີນກໍແຊບ ໝີ່ຫວຽດເຮົາເຄີຍກິນຕະຫຼອດ ໝີ່ໄທກັບໝີ່ຈີນນີ້ສ່ວນໜ້ອຍເຮົາຊິໄດ້ກິນ. ລອງໄໝ ໝີ່ຈີນ. ໝີ່ຈີນນີ້ມັນນຸ້ມໆໜ້ອຍໜຶ່ງເນາະທຸກຄົນ ແຕ່ວ່າໝີ່ໄທນີ້ມັນລັກສະນະມັນແຂງໆ ແຂງໆ ຫຼືວ່າເຮົາປົກບໍ່ດົນບໍ່? ແນວໃດລົດຊາດໝີ່ຈີນ? ກໍແຊບຄືກັນ ແຊບໝົດສອງ ຕ່າງແຕ່ວ່າໂຕນີ້ມັນນຸ້ມກວ່າ ໂຕນີ້ມັນແຂງໆໜ້ອຍໜຶ່ງ. ມັນມີຄືຊີ້ນໄດ໋ນີ້. ກິນແລ້ວແຫຼະ ໝີ່ຈີນ. ໝີ່ໄທນີ້ ຢຳໆ ຂ້ອຍມັກສຸດ ເພາະວ່າຢຳໆ ມັນມີລົດສົ້ມ. ໄວໆ ກໍແຊບຄືກັນ. ມີທັງສັບປະລົດ. ເຜັດ. ເຫຼືອນ້ຳມັນ. ອີ່ມບໍ່? ອີ່ມ. ມີຄົນລະຫໍ່ ພໍດີອີ່ມເລີຍ. ບໍ່ໄດ້ກິນເຂົ້າແລງແຮະ ກິນແຕ່ໝີ່ອັນນີ້. ໂອເຄ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ຢ່າລືມຝາກກົດໄລ, ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ຫຼືວ່າຫຍັງທີ່ພີ່ໆ FC ຢາກໃຫ້ເຮົາເຮັດ ກໍສາມາດຄອມເມັນບອກໃນຄລິບນີ້ ເພື່ອເຮົາຈະໄດ້ເຮັດອີກໃນຄັ້ງໜ້າ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ແຫຼະ. ບາຍ ພໍ້ກັນຄລິບຕໍ່ໄປ.